ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານອາຫັງເດີ ບ້ານອາຫັງ ບ້ານລຸງບອງ ຫຼືວ່າບ້ານເມຍພີ່ນ້ອງເນາະ. ປາດໂທ້ ພໍດີບໍ່ຕູນມາແຕ່ພຸ້ນຢ່າງກະທັນຫັນ ເມຍໂທຫາພີ່ນ້ອງ ເພິ່ນວ່າມາຮັບເອົາຖົ່ວດິນແດ່ວ່າຊັ້ນ. ຖົ່ວດິນນີ້ກໍບໍ່ແມ່ນຖົ່ວດິນທີ່ນ້ອງເພິ່ນຫຼົກເດີພີ່ນ້ອງເດີ. ນ້ອງວ່ານ້ອງເພິ່ນຊື້ ແຕ່ບໍ່ຮູ້ວ່າຊື້ແນວໃດນະ ບໍ່ຕູນຍັງບໍ່ເຂົ້າໃຈເດີ. ໂຕນີ້ດຽວຈັກໜ້ອຍໄປຖາມລາຍລະອຽດຢູ່ບ້ານພີ່ນ້ອງເນາະ. ຕອນນີ້ນ້ອງເພິ່ນກໍຢູ່ເຮືອນ ບໍ່ຕູນຂີ່ລົດຈັກມາພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນນີ້ກະຊິມາຕິດເບິ່ງຖົ່ວດິນ ຊື້ເລັກໆນ້ອຍໆພີ່ນ້ອງ. ນີ້ບໍ່ຕູນຍັງບໍ່ເຂົ້າໃຈວ່າເປັນຫຍັງນ້ອງບອງຈຶ່ງຊື້ຖົ່ວດິນ ເພິ່ນຊື້ບໍ່ ຫຼືວ່າແນວໃດ ຍັງບໍ່ເຂົ້າໃຈ. ນີ້ຕິດເລີຍນ້ອງ ລວມທັງເບິດເທົ່າໃດ? ແຕ່ບໍ່ຮູ້ວ່າເທົ່າໃດພີ່ນ້ອງເນາະ. ລອງເລີຍ ລອງເລີຍ. ໃຫ້ເບິ່ງນຳກັນເດີວ່າຈັກໂລ ຈັກໂລ. ບໍ່ມີຕັດບໍ່? ໜ້າຈະມີຕັດຢູ່ ຄິດວ່າ. ງາມ ງາມບໍ່? 49 ໂລ ນີ້ຄືຫຼັກຖານເດີ 49 ເອີຍ 39 ໂລ. 39 ໂລ ນີ້ຄືຫຼັກຖານພີ່ນ້ອງເນາະ. 39 ໂລ ມາເບິ່ງ ມາເບິ່ງ 39 ໂລເດີ. ຂອງໃຜເຈົ້າຂອງນີ້ ມາເບິ່ງເດີ 39 ໂລເດີ. ດຽວຮອດເຮືອນພີ່ນ້ອງເນາະ ບໍ່ຕູນຊິຖາມລາຍລະອຽດຕື່ມວ່ານ້ອງບອງຊື້ນີ້ຊື້ແນວໃດພີ່ນ້ອງເນາະ ຍ້ອນຫຍັງຈຶ່ງຊື້. ແຕ່ວ່າຮູ້ແນ່ໆນີ້ເພິ່ນຊື້ແລ້ວ ໂຕນີ້ຊື້ ແລະ ຢາກຮູ້ວ່າແນວໃດພີ່ນ້ອງ. ບໍ່ຕູນກໍເລີຍມາແບບກະທັນຫັນພີ່ນ້ອງເອີຍ ມາເອົາແບບກະທັນຫັນນີ້. ອັນນີ້ວ່າເຈົ້າຂອງ ສຳບາຍດີເດີ. ປາດ ມີລູກນ້ອຍອີກ 39 ໂລເດີ. ງາມຢູ່ບໍ່ໝາກຖົ່ວນີ້? ບໍ່ຮູ້ຄືກັນ ຂອງຜູ້ໃດ? ປົກກະຕິນີ້ເຂົາຕັດເດ້ ຊື້ນີ້ອີ່ຫຼີ. ເອົ້າ ເຮົາໄປຂາຍມື້ນັ້ນມັນຍັງຖືກຕັດ 4 ໂລພຸ້ນ. ໂອ້ ກໍແລ້ວແຕ່ພວກເຈົ້າລົມກັນເດີ ກັບນ້ອງບອງຫັ້ນເດີ. ຂ້ອຍຍັງບໍ່ຮູ້ຄືກັນວ່າຊື້ແນວໃດ ເພິ່ນຊິຊື້ຂາຍຕໍ່ບໍ່ ຫຼືວ່າຊື້ແບບເອົາໄປກິນ ຫຼືວ່າຊື້ຝາກໃຫ້ FC ຍັງບໍ່ຮູ້ອີ່ຫຼີ. ໄປພີ່ນ້ອງ ເມືອເຮືອນເມືອຊານກ່ອນ ບໍ່ໄດ້ຂຶ້ນໄປຢ້ຽມຢາມແມ່ເຖົ້າເດີ. ຊິເມືອເຮືອນເລີຍ. 39 ໂລເດີ. ດຽວຊິບອກເມຍເອົາມາຈ່າຍ. ນີ້ພີ່ນ້ອງເອີຍ ຊິບໍ່ຕົກບໍ່ແບບນີ້? ໜັກຢູ່ເດ້ ເບິ່ງແບບນີ້ກໍໜັກຢູ່. ອາຊາ ໄປພີ່ນ້ອງ ເຈີກັນຢູ່ເຮືອນຢູ່ຊານ. ເອົາ ບັດນີ້ມາຮອດເຮືອນແລ້ວພີ່ນ້ອງເອີຍ. ປາດໂທ້ ນີ້ຈັບອັນນີ້ກ່ອນ. ອາຊາ ສອງຊອກ ບໍ່ຮູ້ວ່ານ້ອງເພິ່ນຊິເຮັດອີ່ຫຍັງຈັ່ງໃດ. ດຽວນ້ອງເພິ່ນລົງມາກ່ອນ ຕອນນີ້ຢູ່ເຮືອນພີ່ນ້ອງເອີຍ. ໃຫ້ນ້ອງເພິ່ນລົງມາກ່ອນ ລົງມານີ້ ລົງມາໃຫ້ສອບຖາມແດ່ຈັກຄາວໜຶ່ງ. ແຕ່ວ່າຄັນນ້ອງຊື້ ແບບວ່າຊື້ແລ້ວຢາກຝາກໃຫ້ພໍ່ແມ່ພີ່ນ້ອງ ເທົ່າໃດ? ກໍອີກເລື່ອງໜຶ່ງ. ຫື? ເທົ່າໃດ? 39 ໂລ. ນ້ອງບໍ່ມີຕັດບໍ່ມີຫຍັງບໍ່? ເຮົາຂາຍມື້ນັ້ນກໍເພິ່ນຕັດເດ້ ສອບໜຶ່ງກໍ 4 ໂລ ສອບໜຶ່ງ 2 ໂລ. ນ້ອງລົມກັນແນວໃດກັບເຂົາ? ໂລເທົ່າໃດ? ແລ້ວແຕ່ນ້ອງຫັ້ນແຫຼະ ແລ້ວເຈົ້າລົມນຳກັນແນວໃດກັບເຂົາ? ເຈົ້າໃຫ້ໂລເທົ່າໃດ? ຍັງບໍ່ທັນໄດ້ຈ່າຍເງິນ. ຍັງເລີຍ ບໍ່ມີເງິນ. ບໍ່ມີເງິນຈ່າຍເຮັດຈັ່ງໃດ? ເອົາເບິ່ງ ກວດເຊັກເບິ່ງ ສິນຄ້າເຈົ້າເປັນແນວໃດ? ອ້າຍບໍ່ຮູ້ຊິກວດເດີ ເບິ່ງ. ໄດ້ພໍ້ເອັນເພັດບໍ່? ພໍ້ ເພິ່ນແຫຼະພາໄປ. ຢ່າລືມໃຫ້ເດີ ຖ້າເພິ່ນພາໄປເດີ ເພິ່ນແບກໂຕນ້ອຍໆນີ້ ມີໂຕນຢູ່ ແຮ່ງຖືຜອກຖືຜາ. ຄັນຊິໃສ່ກໍບໍ່ເປັນ. ອ້າຍນີ້ແຫຼະແບກໂຕນີ້ ສອບໃຫຍ່ນີ້ ເພາະວ່າລົດເຂົ້າບໍ່ໄດ້. ເປັນແນວໃດ ງາມບໍ່? ກໍສ່ຳນີ້ແຫຼະພີ່ນ້ອງເອີຍ. ແຕ່ວ່າຖາມວ່າແບບນີ້ຂາຍລາຄາສູງສຸດໄດ້ບໍ່ ຕາມທີ່ເຂົາເຈົ້າໂພສຂາຍ? ບໍ່ໄດ້ສ່ຳນີ້ ບໍ່ໄດ້. ເຮົາຕ້ອງໄດ້ລ້າງ ຕ້ອງໄດ້ເລືອກ ລ້າງເລືອກ ລ້າງເລືອກ ໂຕໝາກມັນດີອີ່ຫຼີ ຈຶ່ງໄດ້ຂາຍໄດ້ລາຄາ ຕົວຢ່າງວ່າ 10,000 ຕົວຢ່າງວ່າ ຕ້ອງໄດ້ເລືອກເດ້ພີ່ນ້ອງ. ຄັນຂາຍແບບນີ້ເລີຍກໍບໍ່ໄດ້ ບໍ່ໄດ້ແນ່ນອນ. ກໍໄດ້ແຊັດຫາແອນເພັດຢູ່. ແຊັດຫາຢູ່ຫວາ? ເອົາ ມາ ອ້າຍຊິແບກໄປໄວ້ຢູ່ຕຽງຫັ້ນ. ແລ້ວແບກແລ້ວ ລະຊິຖາມລາຍລະອຽດຕື່ມນຳເມຍ ເພິ່ນຊິວ່າແນວໃດພີ່ນ້ອງ. 39 ໂລເດີ 39 ໂລເຕັມເລີຍ. ໄປໃສ? ໂອ້ ໄປ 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 ນັກກິລາເນາະ ຫຼໍ່ເນາະ. ລາວນຸ່ງເງົາຫົວບາງກາງ. ອັນ ພີ່ນ້ອງເອີຍ ຄົນທີ່ຮູ້ຈັກພີ່ນ້ອງ ແລ້ວກໍເຂົາເຈົ້າມາແຕ່ສວນພີ່ນ້ອງເນາະ. ມາ ມາ ໄປນັ່ງຫັ້ນເບິ່ງ ຊິຖາມຄາວໜຶ່ງ ສອບຖາມລາຍລະອຽດເພີ່ມເຕີມ ຢ້ານພໍ່ແມ່ພີ່ນ້ອງບໍ່ເຂົ້າໃຈ. ນັ່ງຢູ່ຫັ້ນແຫຼະ ນັ່ງເລີຍກໍໄດ້ ນີ້ ບໍ່ເປື້ອນດອກ ຢືນແຮ່ງຊິເມື່ອຍ. ບາດນີ້ ເອົາ ມາ ເຮັດຄືຈັ່ງແຕ່ກີ້ແລ້ວນີ້ ນີ້ ໄປນັ່ງສຳພາດແລ້ວນີ້ ໄປນັ່ງສຳພາດນ້ອງເພິ່ນ. ເອົາ ຄຳຖາມແລກ ຊື້ບໍ່ ຫຼືວ່າຂໍ? ນີ້ ແມ່ນບໍ່? ແມ່ນ ຫາຊື້ ຊື້ ຊື້ເດີພີ່ນ້ອງເດີ ຊື້ ຊື້ໄປເຮັດຫຍັງ? ໃຫ້ບອກເລີຍບໍ່? ບອກໄດ້. ເອົາໄປຂາຍຕໍ່. ປາດໂທ້ ຊື້ແລ້ວໄປຂາຍຕໍ່ ສະແດງວ່າເປັນແມ່ຄ້າຕົວະນີ້. ບໍ່ແມ່ນ. ເອົາໄປຂາຍຕໍ່ກໍເປັນແມ່ຄ້າ. ຍັງບໍ່ທັນໄດ້ເອີ້ນແມ່ຄ້າ. ເປັນຫຍັງຄືວ່າຈັ່ງຊັ້ນ? ເອົາເຫດຜົນມາເບິ່ງ ເຫດຜົນຂອງເຈົ້າເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເຮົາຫາກະຊື້ເດ້ ແລ້ວກະຂາຍຕໍ່ ຍັງບໍ່ທັນເຄີຍ. ຄວາມຄິດໃນຫົວເຈົ້າຕັ້ງແຕ່ມື້ໃດ ແບບຊື້ແລ້ວຂາຍຕໍ່ນີ້? ຕັ້ງແຕ່ປູກພຸ້ນແຫຼະ. ເອົ້າ ແລ້ວເປັນຫຍັງເຮົາຈຶ່ງຂາຍໂຕຂອງເຮົາຫັ້ນ? ຕອນນັ້ນນ້ອງຍັງບໍ່ທັນໄດ້ໂພສຂາຍ. ອໍ ຫຼັງຈາກໂພສຂາຍ ມີກະແສຕອບກັບ. ໂດຍ. ໂພສຂາຍ ປະກາດຂາຍວ່າໂລເທົ່າໃດ? ໂລໜຶ່ງ 12,000. ໂລ 12,000 ກີບ. ໂດຍ. ໂທ້ ພີ່ນ້ອງເນາະ. ເອົາ ບັດນີ້ກໍຄືສະຫຼຸບເຫດຜົນງ່າຍໆ ຄືທາງນ້ອງບອງນັ້ນຊິຊື້ ແນວນີ້ ແນວໃດວະ ແນວນີ້ເດີ. ກໍຄືສະຫຼຸບງ່າຍໆ ຄືນ້ອງບອງນີ້ໄດ້ໂພສຂາຍ ໄດ້ໂພສຂາຍວ່າໃຜສົນໃຈຖົ່ວດິນປະມານນັ້ນເນາະ ແມ່ນບໍ່? ໂດຍ. ໃຜສົນໃຈຖົ່ວດິນແລ້ວສາມາດທັກຫາເດີ ແລະໃນຈັງຫວະນັ້ນ ມື້ນັ້ນຫັ້ນເຮົາຂາຍໄປແລ້ວ. ເຮົາຂາຍໝົດແລ້ວ. ເຮົາຂາຍເບິດແລ້ວ ແລ້ວບັດນີ້ມີຄົນສົນໃຈ ມີຄົນສົນໃຈກໍເລີຍທັກຫານ້ອງເພິ່ນ. ຫຼັງຈາກທັກຫານ້ອງເພິ່ນ ຫຼັງຈາກທັກຫານ້ອງເພິ່ນປຸບ ແລ້ວກະໄດ້ຮັບເງິນນຳເຂົາແລ້ວບໍ່ ຫຼືວ່າຫຍັງ? ຮັບແລ້ວ. ຮັບເລີຍ. ເພາະວ່ານ້ອງບໍ່ໄດ້ເກັບປາຍທາງ ນ້ອງເວົ້າແບບໂອນເລີຍ. ແຕ່ວ່າເຂົາ ລູກຄ້າລອຍເດ້ຊັ້ນ ລູກຄ້າລອຍເດ້. ຈັກໂລລວມທັງໝົດນີ້? ເຂົາເອົາຫັ້ນບໍ່? ແມ່ນ. ຜູ້ໜຶ່ງ 10 ໂລ ອີກຜູ້ໜຶ່ງ 24 ໂລ. 34 ໂລ. ໂຕນີ້ບໍ່ພໍ ບັດເລືອກອີກບໍ່ພໍ. ບໍ່ພໍແນ່ນອນ. ບໍ່ພໍ ໂຕນີ້ຕ້ອງໄດ້ຊື້ອີກສອບໜຶ່ງ. ຄັນບໍ່ກໍໄປເກັບເອົາຂອງແມ່ເຖົ້າຫັ້ນມາໃສ່. ເອົາ ພີ່ນ້ອງເນາະ ກໍຄືຊິວ່າງ່າຍໆແບບນີ້ເດີພີ່ນ້ອງເດີ. ກໍຄືນ້ອງບອງຮັບຜິດຊອບ ເພາະວ່າຕົວເອງນີ້ໄດ້ຂາຍໂຟດແລ້ວ ຂາຍໂຟດແລ້ວ ແລ້ວກໍຮັບເງິນນຳເຂົາແລ້ວ ແລະ ໃນລະຫວ່າງຮັບເງິນຫັ້ນ ໝາກຖົ່ວບໍ່ໄດ້ມີ ບໍ່ໄດ້ຢູ່ນຳມືເຮົາ ເພາະວ່າເຮົາຂາຍໄປແລ້ວເດ້ ແລ້ວກໍຈຳເປັນຕ້ອງໄດ້ໄປຊື້ຕໍ່ນຳເຂົາເຈົ້າ. ບໍ່ຮູ້ວ່ານ້ອງເພິ່ນຊື້ເທົ່າໃດພີ່ນ້ອງເນາະ ສຳລັບຖົ່ວດິນນີ້ ແຕ່ຮູ້ແນ່ໆກໍຄື ລາຄາຢູ່ບ້ານເຮົາເທົ່າໃດ ເຮົາກໍຊື້ນຳສ່ຳນັ້ນ ແລະ ຖ້າຢູ່ບ້ານເຮົາເຂົາຕັດ ມີການຕັດເນາະ ເພາະວ່າມັນເປື້ອນເດ້ຫັ້ນເດ້ ຂີ້ດິນ ເຮົາກໍຕັດຄືກັນ. ບໍ່ຕ້ອງເກງໃຈເດ້ ບອກເພິ່ນຈັ່ງຊັ້ນເດີ. ຄັນບໍ່ນີ້ຫຼຸບເດ້ ຄັນເຮັດທຸລະກິດແລ້ວບໍ່ຕັດ ອີ່ຫຼີ ຫຼຸບແນ່ນອນ. ຖ້າຊື້ນຳເຂົາມັນກໍຫຼຸບຫັ້ນແຫຼະ ຖ້າສົມມຸດວ່າເປັນຂອງນ້ອງເອງເລີຍ ຫຼົກແລ້ວກໍແບບລ້າງເອງ ຂາຍເອງ ແບບນັ້ນໄດ້. ແມ່ນ ວ່າຢູ່ ວ່າຢູ່. ເອົ້າ ແນວໃດກໍຕາມແຕ່ ເປັນແມ່ຄ້າແລ້ວກໍໃຫ້ການຊື້ການຂາຍປັງໆເດີ ໃຫ້ລາບໃຫ້ລື່ນ. ບໍ່ ຄັນນ້ອງບອງບໍ່ຄ່າເປັນຈັ່ງຊີ້ນີ້ ຊິໃຫ້ນ້ອງເພິ່ນຊື້ເຕັມທີ່ເລີຍພີ່ນ້ອງເອີຍ. ແບບວ່າຢາກຊື້ຖົ່ວດິນນີ້ໃຫ້ຊື້ເລີຍ ຊື້ແລ້ວຂາຍຕໍ່ຈັ່ງຊີ້. ແຕ່ວ່າຄ່າເປັນຈັ່ງຊີ້ກະຊິຖາມຢູ່ນີ້ເລີຍ ຊິຖາມເມຍ ມັກຢູ່ບໍ່ແບບນີ້ ສະໄຕການຊື້ແລ້ວກໍຂາຍຕໍ່ ມັກບໍ່? ຖ້າສົມມຸດຖາມແບບນັ້ນ ມັນກໍມັກຫັ້ນແຫຼະ. ຖ້າສົມມຸດມີຄົນຊື້ ຖ້າສົມມຸດເຮົາຂາຍແລ້ວມີຄົນຊື້ ເຮົາກໍຢາກເຮັດ. ຖ້າວ່າບໍ່ມີຄົນຊື້ ເຮົາກໍບໍ່ມີກຳລັງໃຈຊິເຮັດ. ແລ້ວຖ້າມີຄົນຊື້ ຜົນຕອບຮັບດີ ມີຄົນຊື້ລາຄາແບບຕາມທີ່ເຮົາຄິດວ່າເຮົາຮັບໄດ້ ກ້າບໍ່ຊິລົງທຶນສ່ຳລ້ານໜຶ່ງ? ກ້າ. ລົງທຶນໃຫ້ນ້ອງໆໄປຊື້ເນາະ ຄັນເຮົາບໍ່ທັນເດ້ ຄືຈັ່ງອ້າຍກໍບໍ່ທັນ ໄປໃສ່ນ້ອງໆໄປຊື້. ໂດຍ. ແລ້ວກໍຂາຍຕໍ່ ໄປຊື້ແລ້ວຂາຍຕໍ່ ກຳໄລກໍແບ່ງຄົນເຄິ່ງ. ກໍສ່ຳວ່າເຮົາສ້າງລາຍໄດ້ໃຫ້ນ້ອງໆ ແລ້ວກໍໃຫ້ໂຕເຮົາເອງພໍໄດ້ຊື້ເກືອແປ້ງນົວ. ເພາະວ່າຢູ່ບ້ານເຮົານີ້ ຖາມວ່າຫຼາຍບໍ່ ເພິ່ນປູກນີ້ກໍບໍ່ໄດ້ຫຼາຍປານໃດພີ່ນ້ອງເນາະ ກໍບໍ່ໄດ້ເປັນສວນເປັນຫຍັງດອກ ເປັນເຮັກຕາ ຄົນໜຶ່ງເປັນເຮັກຕາໜຶ່ງບໍ່ມີ ແຕ່ວ່າໃນເຮັກຕາໜຶ່ງຫັ້ນຈະມີຫຼາຍເຈົ້າຂອງ ປະມານນັ້ນເດີ. ສຳລັບສວນຖົ່ວດິນນີ້ ຕົວຢ່າງວ່າດິນເຮັກຕາໜຶ່ງນີ້ ຄົນປູກຫຼາຍເຈົ້າຂອງ ຄົນໜຶ່ງອາດຈະ 10 ຄູນ 10 ບໍ່ຈັ່ງຊີ້ ປູກຄົນລະໜ້ອຍນະ. ເພາະວ່າແບບນີ້ມັນບໍ່ທັນພີ່ນ້ອງ ເຮັດບໍ່ທັນ ແລ້ວກໍຜົນລາຍຮັບມັນນ້ອຍ ກໍວ່າຢ່າງທີ່ພໍ່ແມ່ພີ່ນ້ອງເຫັນຫັ້ນແຫຼະ ມື້ນັ້ນຫັ້ນ ສອງສອບໄດ້ແຕ່ 500,000 ເອົາແມ ໝາກກາເຟສອງສອບມື້ນັ້ນຫັ້ນ. ໝາກກາເຟລາຄາດີ. ຄັນໝາກກາເຟນີ້ສອງສອບຄືມື້ນັ້ນຫັ້ນ ໜຶ່ງນີ້ລາຄາດີ ສອງນີ້ມັນໜັກ ກາເຟໜັກຢູ່ແລ້ວ. ຖ້າສອງສອບນີ້ ຢ່າວ່າແຕ່ 500,000 ຢ້ານເຂົ້າ 4 ລ້ານ ສອງກະສອບ 4 ລ້ານ 5 ລ້ານ ກົວບໍ່ຈັກ. ຖ້າລາຄາດີ ຖ້າລາຄາມັນສູງ ອັນນີ້ມັນລາຄາຕ່ຳພີ່ນ້ອງເນາະ ລາຄາບໍ່ໄດ້ຫຼາຍເດີ ນີ້ເດີ ມັນລາຄານ້ອຍ. ກະປະມານນັ້ນແຫຼະພີ່ນ້ອງເອີຍ ດຽວມື້ອື່ນຈະໄດ້ລ້າງ ແລ້ວກະລ້າງແລ້ວ ແລ້ວກະຊິເອົາໄປຝາກ ແມ່ນບໍ່? ໂຕນີ້ຝາກ ແຕ່ວ່າຢູ່ໃສລູກຄ້ານີ້? ໄກ. ຢູ່ໃສລະ? ຄົນໜຶ່ງຢູ່ຊຽງຂວາງ. ປາໂທ້ ຊຽງຂວາງ. ຄົນໜຶ່ງອີກ? ຄົນໜຶ່ງຢູ່ວຽງຈັນ. ຄົນໜຶ່ງຢູ່ວຽງຈັນ. ຕ້ອງໄດ້ໄປຝາກພີ່ນ້ອງເນາະ. ເພິ່ນໄດ້ຕິດຕາມເບິ່ງຢູ່ບໍ່ຄລິບເຮົາ? ບໍ່. ຝາກໃຫ້ເພິ່ນເບິ່ງເດີ ວ່າເບິ່ງແດ່ເດີຄລິບເຮົາເດີ ເພາະວ່າໄດ້ຖ່າຍຄລິບຢູ່ແລ້ວ. ແລ້ວກະບ່າວຕູນເປັນຫ່ວງບ່ອນທີ່ວ່າຢ້ານລູກຄ້າເພິ່ນຊິຖ້າດົນ ເພາະວ່າເພິ່ນໂອນເງິນມັດຈຳເປັນທີ່ຮຽບຮ້ອຍແລ້ວ ແລ້ວເພິ່ນຊິຖ້າດົນ. ມື້ນີ້ກະໄດ້ທັກຖາມ ເພິ່ນຖາມວ່າຝາກແລ້ວບໍ່? ການທີ່ເຮົາຈະ ເອີ້ນວ່າການທີ່ເຮົາຈະເປັນແມ່ຄ້າຕ້ອງວ່ອງໄວເດ້ ເອົາໃຈລູກຄ້າເກັ່ງເດ້ ປຸບປັບປຸບປັບເດ້ ເພິ່ນຈະຖືກໃຈເຮົາ. ຄັນຊັກຊ້ານີ້ເພິ່ນຈະລາບເລີຍ. ແລ້ວກະອີກຜູ້ໜຶ່ງເພິ່ນເວົ້າ ຖ້າສົມມຸດໄດ້ສົ່ງມາ ຖ້າສົມມຸດມັນແບບມັນຖືກໃຈຕົວເອງ ຖ້າສົມມຸດຖົ່ວດິນແກ່ດີງາມ ເພິ່ນວ່າຊິເອົາຫຼາຍ. ແນວນັ້ນວ່າ ມັນກໍຄ່າຝາກນັ້ນແຫຼະ ເພິ່ນຊິຈ່າຍເອງບໍ່ຄ່າຝາກ? ກໍເຂົາຈ່າຍເອງ. ໂອເຄ ໂອເຄ ປະມານນັ້ນພີ່ນ້ອງເນາະ ກໍໃຫ້ນ້ອງເພິ່ນໄປເບິ່ງເຂົ້ານ້ຳຕາມປາອາຫານ. ດຽວບ່າວຕູນຊິແວະໄປເບິ່ງ ໂຕແບະກ່ອນພີ່ນ້ອງ ໄປເບິ່ງໂຕແບະຢູ່ພຸ້ນ ຫຼັງຈາກທີ່ສັກຢາແລ້ວ ແລ້ວກະອາການມັນດີແລ້ວບໍ່ ຫຼືວ່າຫຍັງ? ດຽວຖືອັນນັ້ນມາເລີຍ. ອີຫຍັງ? ໝາກມີ້. ໝາກມີ້ໃຫ້ໃຜ? ໃຫ້ແບະ. ໃຫ້ແບະ. ແບະກິນໝາກມີ້. ຄິດວ່າຊິໃຫ້ອ້າຍວົງ ເອລິບ. ໝາກມີ້ມັນເນົ່າແລ້ວ. ໂອ້ຍ ຖິ້ມແລ້ວນະ ຖິ້ມເສຍດາຍ. ມັນກິນຫຍ້າແລ້ວ ມາ. ໃສ່. ເຂີນແຮງບໍ່ນີ້? ອາຈອຍ ນີ້ ໄປພີ່ນ້ອງ ໄປ ປະຕູນຊິແວ່ໄປເບິ່ງແບະກ່ອນ ແລ້ວກະເລື່ອງອັນນີ້ນີ້ແມ່ນຕ້ອງໄດ້ລ້າງກ່ອນ ແລ້ວກະເລືອກ ດຽວຈະອັດຄລິບອີກຄລິບໜຶ່ງ ມື້ອື່ນນີ້ແຫຼະ ຈະໄດ້ເລືອກ ລ້າງກ່ອນ ແລ້ວເລືອກ ມັນງາມ. ເພິ່ນຢາກໄດ້ຈັກໂລກໍສັ່ງໄວ້ ແລ້ວກະໄວ້ໄປຝາກ ເອົາໄປຝາກພຸ້ນແຫຼະ ຢູ່ອະນຸສິດທ່າແຕງພຸ້ນແຫຼະ ໄປຝາກ. ເທີ ໄປ ຊັ້ນແຫຼະ ໃຫ້ໄປກ່ອນ ໄປເບິ່ງແບະກ່ອນ. ອ້າວ ແມ່ນບໍ່ແບະນີ້? ແມ່ນລະບໍ່ນີ້? ແມ່ນລະບໍ່? ແມ່ນບໍ່? ບໍ່ແມ່ນ ບໍ່ແມ່ນແບະເຮົາ. ສະບາຍດີ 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 ສະບາຍດີເດີ ສະບາຍດີເດີບ່າວວົງເດີ. ຢູ່ໃສນໍ? ໂອ້ ນີ້ໆໆ ເຫັນເລີຍ. ໄປຢາມເບິ່ງແບະພີ່ນ້ອງ ຫຼັງຈາກທີ່ໄດ້ສັກຢາແລ້ວ. ໂອ້ ໂອ້ ຖືວ່າໄຄແນ່ຂຶ້ນແລ້ວເດ້ພີ່ນ້ອງ. ນີ້ມັນກຳລັງຟື້ນໂຕຢູ່ ນີ້ ນີ້ ຫັ້ນໂຕແມ່ ຫັ້ນແມ່ ອັນນີ້ລູກ. ອ້າຍ ຕົນມັນເດ້ ໄດ້ສັກຢາຮຽບຮ້ອຍແລ້ວ. ດຽວຈັກໜ້ອຍຊິໄປສອບຖາມທ່ານດັອກເຕີເພິ່ນວ່າ ອາການແບບນີ້ ສ່ຳແນວໃດ ໄດ້ລະບໍ່ນີ້? ນີ້ມັນກໍເລີ່ມກຳລັງຟື້ນໂຕຢູ່ພີ່ນ້ອງນີ້ ໂຕແບະນີ້ ນີ້ໆ. ໂອ້ ຂົນມັນອອກເບິດເລີຍ ມັນຫຼົ່ນເບິດແລ້ວ ຂົນມັນ. ພຸ້ນໆໆ ມັນກຳລັງກິນນົມແມ່ຢູ່. ແຕ່ວ່າ ໂອ້ ກະດິ່ງຫັ້ນຕ້ອງໄດ້ຕັດອອກແລ້ວພີ່ນ້ອງເອີຍ ກະດິ່ງນີ້ ເພາະວ່າມັນເຈັບນຳກະດິ່ງ ມັນເຈັບນຳກະດິ່ງ ເຊືອກສາຍກະດິ່ງຫັ້ນ ມັນຂູດໄປຂູດມາ ຂູດໄປຂູດມາ ມັນກະຈົນມັນເປັນບາດເລີຍ ຄໍມັນ. ສຳລັບແມ່ມັນ ພຸ້ນໆ ຖ່າຍໃກ້ບໍ່ໄດ້ ມັນໜີ. ຢູ່ໃສອັນພໍ່ວົງເດ້? ວ່າບ່າວຕູນຢາກຖາມເລື່ອງແບະນີ້. ສຳບາຍດີ ນົບເດີ ນົບແມ່. ສຳບາຍດີ. ເວົ້າເບິ່ງ ສະບາຍດີເດີ ບ່າວຕູນຄົນຫຼໍ່. ບ່າວຕູນຄົນຫຼໍ່. ຜູ້ໃດຫັ້ນ? ມານີ້ເບິ່ງ ທັກທາຍເບິ່ງ. ຕ້ອງເວົ້າໃຫ້ເປັນເດີ. ເອົາ ລອງທັກທາຍເບິ່ງ. ບໍ່ເປັນ. ເອົາ ສະບາຍດີ. ສະບາຍດີ. ລອງເວົ້າວ່າ ສະບາຍດີພໍ່ແມ່ພີ່ນ້ອງ ແລະ ບ່າວຕູນຄົນຫຼໍ່. ສະບາຍດີພໍ່ແມ່ພີ່ນ້ອງ ແລະ ບ່າວຕູນຄົນຫຼໍ່. ຄັນບໍ່ເວົ້າຫຼໍ່ກໍຢ້ານເນາະ. ຢູ່ໃສ ພໍ່ວົງຢູ່ໃສ? ຢູ່ເຮືອນ. ລາວເຮັດຫຍັງ? ລາວເກັບໝາກໃບ. ເກັບໝາກໃບ. ເຮືອນໃດ? ເຮືອນນີ້ບໍ່? ເຮືອນນ້ອຍນີ້? ເຮືອນ ຫຼືວ່າເຮືອນທາງຫຼັງຫັ້ນ ຫຼືວ່າເຮືອນທາງໜ້າ? ໃສ ໄປເບິ່ງຢູ່ໃສ? ຢູ່ໃສນໍ? ຢູ່ໃສນໍ? ໂອ້ ແມ່ນຫຍັງນີ້? ຊື້ເອົາບໍ່ ຫຍ້ານີ້? ດອກໄມ້. ດອກໄມ້ ນັ້ນແຫຼະ ດອກໄມ້. ມາແຕ່ໃສບາງຢ່າງນີ້? ມາແຕ່ ບ້ານກະປື. ໂດຍ. ໂອ້ ມາແຕ່ບ້ານກະປື. ເອົາ ນີ້ແຫຼະ ແບະ ທາງແບະອ້າຍວົງເພິ່ນກະ ຕໍ່ປາກແຫວ່ງຫັ້ນໄດ້ແລ້ວເດ້ນີ້ ແປວ່າສັກຮຽບຮ້ອຍແລ້ວ. ນີ້ໆ ໂຕປາກແຫວ່ງ ນີ້ ມີແຕ່ປາກແຫວ່ງຕົວນີ້ ມີແຕ່ປາກແຫວ່ງ ປາກແຫວ່ງ ພະຍາດປາກເປື່ອຍ. ໄປພີ່ນ້ອງ. ບ່າວວົງເພິ່ນຢູ່ໃນເຮືອນເພິ່ນແຫຼະ ບ່າວວົງເພິ່ນທຸລະກິດ ນັກທຸລະກິດເດີເພິ່ນເດີ. ໂອ້ ໂຈ້ ນັກທຸລະກິດເນາະ. ສະບາຍດີບ່າວຕູນ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ມາກັນຫຍັງນີ້? ມາກອກປາ. ມາກອກ. ໂອ້ ຊື້ທຸກແນວເລີຍເນາະ ອ້າຍເນາະ. ໂຕນີ້ມັນໝາກຂະຍະມັນ ບໍ່ໄດ້ບໍ່ຜ່ານກັນ ມັນດຳ. ອໍ ປາເກົ່າ. ໂດຍ ໂດຍ. ມັນຈົນອອກໜໍ່. ໄປ ມາແຕ່ໃສມື້ນັ້ນ ຄືວ່າ ໄປເອົາໝາກຖົ່ວດິນ. ຖົ່ວດິນບໍ່? ບໍ່ຮູ້ວ່າເມຍຊິຝາກໃຫ້ຜູ້ໃດ. ເອົາມາຂາຍເອງບໍ່ ຫຼືວ່າຂາຍ? ພໍດີແນວນີ້ເນາະ ຕອນນັ້ນນັ້ນມີຖົ່ວດິນເຮົາເອງ ພໍດີເມຍໂພສຂາຍ. ໂພສຂາຍ ແຕ່ວ່າໃນລະຫວ່າງໂພສຂາຍຫັ້ນ ຍັງບໍ່ທັນມີໃຜເອົາ ລະເມຍຂາຍເລີຍ ຖົ່ວດິນຢູ່ເຮືອນຫັ້ນ. ບັດແລ້ວກໍມີຄົນຢາກໄດ້ວ່າຊັ້ນ ແລະເມຍໄປຮັບເງິນກ່ອນ ຮັບເງິນ ແມ່ນ ຈຳເປັນໄດ້ຫາຊື້ໃຫ້ເພິ່ນບັດນີ້. ຈຳເປັນໄດ້ຫາຊື້ໃຫ້ເພິ່ນ. ຊື້ນີ້ກໍມັນບໍ່ແມ່ນອັນນັ້ນ ຕ້ອງໄດ້ເລືອກເອົາຄັກໆ ກັນຈຶ່ງສົ່ງຝາກໃຫ້ ເພາະວ່າຕົວເມຍໂພສຂາຍນີ້ມັນ ໝາກຕົວມັນດີແລ້ວ ຕົວເພິ່ນລ້າງລຽບຮ້ອຍແລ້ວນະ. ຄັດອອກໝາກດອກ ແມ່ນ ຄັດມາແລ້ວ ໝາກຄັດວ່າຊັ້ນຊະ. ເອົາມາຄັດ ເອົາມາຄັດ. ເພາະສະນັ້ນນີ້ເມຍກໍຕ້ອງໄດ້ຄັດ ບາດນີ້ແລ້ວຈຶ່ງຝາກໃຫ້ເຂົາ. ຈັກໂລ ປະມານຈັກໂລໝໍນີ້ ຄືວ່າເກັບຢູ່ໃນສວນເອງ ບໍ່ແມ່ນບໍ່? ຕົວໃດ? ຕົວເບິ່ງໜຶ່ງນີ້ ໄປເອົານຳເຂົາເຈົ້າ ຢູ່ບ້ານອາຫັງນັ້ນ ຊື້ເຂົາ ຊື້ 39 ໂລ ແຕ່ວ່າເຂົາເຈົ້າຢາກໄດ້ນີ້ 45 ໂລ ເອີຍ 34 ໂລ. ແມ່ນ ຄັດອອກ ຢ້ານກາຍແລ້ວ 4-5 ໂລ ຄັດອອກ. ໂອ້ຍ ກຳໄລແລ້ວນັ້ນນະ ກຳໄລແລ້ວ ນີ້ກໍກຳໄລ. ຍອມ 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 ຍອມ. ເອົາແມ່ຄ້າໃໝ່ເດ້ ແມ່ຄ້າໃໝ່ກໍ ແມ່ຄ້າໃໝ່ ເພິ່ນວ່າຈະເປັນແມ່ຄ້າວ່າຊັ້ນ. ເອົາລອງເບິ່ງຫັ້ນນະ. ໂອ້ຍ ມື້ນີ້ແວ່ມາເບິ່ງແບ້ ເປັນຈັ່ງໃດເນາະ ດັອກເຕີ? ມື້ນີ້ໄດ້ມາເລີຍ ສະຄົບ ສະຄົບແລ້ວເນາະ. ຄົບ. ຢາກໄດ້ຄຳອະທິບາຍຈາກດັອກເຕີນະ ບັດໜຶ່ງກ່ອນ. ສັກຈັກເທື່ອນີ້? ສາມເຂັມ. ໂອ້ ພຸ້ນ ພີ່ນ້ອງເອີຍ ຢູ່ໜ້າທາງ ຢູ່ໜ້າທາງ ລະວັງເດີ ກຳລັງປົງຄົນນີ້ ນີ້ໆໆ. ແມ່ຫັ້ນດີແລ້ວເດ້ ແຫ້ງເບິດແລ້ວໃນຄໍ. ຄອນ ໂອ້ ນ້ອງ ມື້ໃດມາແລ້ວຕັດອອກເລີຍ. ຖ້າຈັກໜ້ອຍກ່ອນ ມັນເຂົ້າຄໍກ່ອນ ຕັດອອກເລີຍກໍດີ. ເພິ່ນພີ່ນ້ອງເອີຍ ແຕ່ວ່າທ້ອງຟ້າອາກາດດີ ດີພີ່ນ້ອງເອີຍ ສອງມື້ແລ້ວຝົນບໍ່ໄດ້ຕົກ ນີ້ ນີ້ພີ່ນ້ອງເນາະ. ເອົາ ກໍປະມານນັ້ນເດີພີ່ນ້ອງເດີ ກໍສຳລັບບ່າວຕູນກໍມີແຕ່ແວ່ມາເບິ່ງແບ້ ພໍດີແວ່ມາເບິ່ງແບ້ ເຫັນບ່າວວົງມາກໍແວ່ມາເບິ່ງແບ້ ທາງເອລິບເພິ່ນວ່າກໍດີແລ້ວ ຄ່ອນຂ້າງວ່າດີແລ້ວວ່າ ດີແລ້ວ ແບບຄົນກຳລັງປົງວ່າຊັ້ນ ເພາະວ່າໄດ້ສັກແລ້ວສາມເຂັມ ພີ່ນ້ອງເອີຍ. ກໍຂອບອົກຂອບໃຈທາງເອລິບກັບບ່າວວົງເພິ່ນທີ່ເບິ່ງແບ້ ແລ້ວກໍມີຄອມເມັນໜຶ່ງວ່າ ບໍ່ອາຍບໍ່ມາໃສ່ຄອກເພິ່ນ ມັນແບ້ບໍ່ຍອມແຕກຝູງ ພີ່ນ້ອງເອີຍ. ຄວາມໝາຍຄືແບ້ບໍ່ຍອມຢູ່ແຕ່ເພິ່ນ ແຕ່ມັນເອງ ມັນມີໂຕແມ່ ໂຕພໍ່ມັນຢູ່ນີ້ຫັ້ນນະ ເວລາມັນໄປຢູ່ພຸ້ນ ແລ້ວກໍມັນບໍ່ຍອມຢູ່ພຸ້ນ ມັນກໍຍັງມານີ້ຄືເກົ່າ ແບບນັ້ນຫັ້ນນະ ພີ່ນ້ອງເອີຍ. ກໍປະມານແບບນັ້ນເນາະ. ເອົາ ກໍສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກໍບໍ່ໄດ້ມີຫຍັງຫຼາຍ ມີແຕ່ບ່າວຕູນກໍໄປເອົາອັນນ່າ ຖົ່ວດິນໃຫ້ເມຍ ເມຍເປັນແມ່ຄ້າແລ້ວເດີ ບັດນີ້ເດີ ຝາກອຸດໜູນແດ່ເດີ ຜູ້ໃດໄດ້ເຫັນຄລິບນີ້ ຝາກອຸດໜູນເມຍແດ່ເດີ ກໍຄືຂາຍໃຫ້ເມຍ ກໍຊິວ່າງ່າຍໆ ກໍລໍຖ້າເບິ່ງຕົວນີ້ ຖ້າມີຄົນຢາກໄດ້ເພິ່ນວ່າຍັງຊິຊື້ແລ້ວກໍຂາຍ ຖ້າບໍ່ມີກໍມີແຕ່ເບິດສອບດຽວຫັ້ນແຫຼະ ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງ ໄປ.